ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລິງຊົນນະບົດ. ມື້ນີ້ກໍບ່າວລິງມານັດມາຜູ້ສາວທາງເຂດຊາວບ້ານເມືອງນອງນີ້ ຜູ້ສາວ ສາວດີ ກັບສາວຫຍັງຂ້ອຍກໍບໍ່ຮູ້ເທື່ອເນາະ ບໍ່ໄດ້ຖາມເຂົາເຈົ້າ. ໄປ ໄປລຸ້ນນຳກັນທຸກຄົນເດີ. ພົບມື້ນີ້ກໍບັງເອີນ ເພາະບໍ່ເຄີຍໄດ້ຖ່າຍຄລິບເພິ່ນ ບໍ່ເຄີຍໄດ້ອັບເດດເພິ່ນ. ຈັ່ງໃດກໍມາຕິດຕາມນຳກັນໄປ. ສະບາຍດີ 65 ວ້າວ 65 ຄວາມແຮງ ນ້ຳໜັກຂອງເຂົາເຈົ້າ 65 ກິໂລແມັດ. ໂຕ ອັນນີ້ 60 ວ້າວ ແຕ່ຂ້ອຍຢູທູບເບີກໍບໍ່ແພ້ ມີແຕ່ 52 52 ກິໂລເດ້ຂ້ອຍນະ. ເຈົ້າ ກິໂລ 52 ກິໂລ ຄວາມແຮງ. ຕົວນີ້ 60 ອັນນີ້ 5 ອັນນີ້ກໍ 65 ອັນນີ້ກໍ 60 ຄວາມແຂງແຮງ. ປາດໂທ້ ນ້ອງມຶກມາຫາຄັ້ງແລກນີ້ກະຖ່າຍຂອງເພິ່ນກັບ FC ໃຫ້ເບິ່ງ ກະເລີກກັນໄປ ສອງຄົນຜູ້ໃດງາມ. ເພາະມື້ນັ້ນກໍເຫັນແລ້ວ ລາວກະເຄີຍລົງຕິກຕັອກ ແລ້ວກະເຈົ້າ ຖ່າຍທອດສົດ ແຕ່ຕອນນີ້ພົບຄວາມຈິງ. ຕອນນີ້ກໍຄືຮອດເມືອງເດ້ ມານອນສະຖານທີ່ເປັນທີ່ລຽບຮ້ອຍແລ້ວ. ກໍຈຸດນີ້ແມ່ນຈຸດບ່ອນເຂົາເຈົ້າກິນຮ້ານຕຳ ກໍເປີດເກືອກະ ໄປທາງພຸ້ນແມ່ນຄົນຫຼາຍເລີຍ. ວ້າວ ນີ້ມາແລ້ວ ສົ້ມຕຳ ຮອບທີໜຶ່ງແມ່ນເຂົາເຈົ້າໃສ່ຜິດຫຼາຍ ແລ້ວຮອບທີສອງເລີຍ ບໍ່ຮູ້ເທື່ອ ຊິກິນເບິ່ງກັນ ເອົາຊີມໄປເບິ່ງກັນ. ຊີມ ຊີມ ຊີມ. ມາກິນຕຳ ມາເດີ ມີສົ້ມຕຳມະລະກໍ ສາວ ຈຳແມງ ເຂົາເອີ້ນຈຳແມງຕຳ. ອັນນີ້ກໍພໍດີແຫຼະ ບໍ່ໄດ້ເຜັດປານໃດ. ງາມທີ່ສຸດເລີຍຜູ້ສາວນີ້. ບໍ່ຕ້ອງເຂີນຫຼາຍ. ກໍບໍ່ໄດ້ນອນສາມຄືນ. ສາມຄືນເຮັດຫຍັງບໍ່ໄດ້ນອນ? ມັນມີຜູ້ບ່າວລົມບໍ່? ຕີເນາະ ຈົນຕອດແດງ ປາກຂອບຕາຈົນດຳເບິດ. ປາດໂທ້ ບໍ່ໄຫວແລ້ວ ຂ້ອຍບໍ່ໄຫວແລ້ວ. ປາກຂ້າງບ້ານເຕັມ. ເຂົາເຮັດຫຍັງຂ້າງບ້ານນະ? ບໍ່ ເຂົາບໍ່ໄດ້ເຮັດວຽກຫຍັງເລີຍ ເຂົາ ເຕ້ ແມ່ນຫຍັງເອີ້ນເຕ້ ເຕ້ ຂ້ອຍກໍບໍ່ຮູ້ຊ້ຳ. ສາຍຕີນະ. ໂອ້ ສາຍປາຕີ້ເນາະ. ສາມຄືນແລ້ວບໍ່ໄດ້ນອນເນາະ. ໂອ້ ສາຍປາຕີ້. ໂຕ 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 ປາຕີ້ທຸກຄືນເລີຍ ສາມຄືນ. ສາມຄືນ ເພາະວ່າເຂົາບໍ່ໄດ້ເຮັດວຽກຫຍັງ ກໍຕ້ອງ ມັນມີປາຕີ້ຕະຫຼອດໄປເດ້. ແມ່ນ. ປາ ຄືໃບໄມ້ຍັງຫອມ ປາຕີ້ມັນມາຄູ່ມື້ຕະຫຼອດໄປເລີຍ. ໃຊ່ ຫາຄັ້ງແລກໃນຊີວິດ ຫາກະຖ່າຍເພິ່ນມື້ນີ້ກໍມາອັບເດດ ປາ ນີ້ເປັນສາວເມິກເດ້ທຸກຄົນ ສາວເມິກໝູ່ບ້ານຕັງກໍ ອົບຂີດອົງຄາງ ເມືອງນອງ ແຂວງສະຫວັນນະເຂດ. ເຂົາເຈົ້າເປັນສາວງາມໃນຊົນນະບົດ. ເພາະວ່າສາວເມິກ ສາວດີກະ ລາວເສນາສອງຄົນ. ຂັ້ນຕອນມື້ນີ້ກະ ບ່າວລິງຊົນນະບົດກະມາອັບເດດ ຖ່າຍຄລິບ ຖ່າຍວິດີໂອ ໃຫ້ FC ຫຼາຍຄົນມາຕິດຕາມຮັບຊົມ ມາດູກັນໜ້ອຍ. ເພາະວ່າກິນຕຳນີ້ກະບໍ່ຄ່ອຍໄດ້ດີ ເຜັດຫຼາຍ. ໂຕ ມີເຄື່ອງອຸປະກອນເດ້ ເພາະວ່າເຜັດຫຼາຍກໍຕ້ອງດື່ມໂຕນັ້ນ. ຕອນນີ້ຍັງຜູ້ບ່າວລົມ ເພາະວ່າຜູ້ບ່າວໂທຫາເພິ່ນ. ໂອ້ ເພາະວ່າທາງຜູ້ສາວຢູ່ຄລິບນີ້ ສ່ວນຫຼາຍເຂົາເຈົ້າເຮັດໄຮ່ເດ້ ເພາະວ່າບໍ່ຮູ້ເທື່ອວ່າເຮັດນາ ເຮັດນາບໍ່ຄ່ອຍໄດ້ມີ ເຮັດໄຮ່. ຂ້ອຍຊິຖາມວ່າພາສາທ້ອງຖິ່ນເຂົາວ່າ ແລ້ວວ່າສັກໄຮ່ແລ້ວແລ້ວ ແຕ່ບໍ່ຮູ້ເທື່ອ ຝົນບໍ່ຄ່ອຍໄດ້ຕົກ ກະຍັງວຽກກະຍັງເຕັມໂຕຄືກັນ ແຕ່ວ່າເພິ່ນແລ້ວແລ້ວ ສັກໄຮ່ສັກນາ. ເພາະເຂດອ້ອມຂ້າງນີ້ສ່ວນຫຼາຍເຂົາເຈົ້າເຮັດໄຮ່ ບໍ່ຄ່ອຍໄດ້ດີກວ່າເຮັດນາ ຝົນຟ້າອາກາດກໍບໍ່ຄ່ອຍດີ. ສອງສາວນີ້ຍັງໂສດ. ສາວດີເປັນສາວຮອບສອງ ສາວນີ້ຍັງເປັນເສຍສົດໄປເລີຍ. ໂອ້ຍ ສາວດີແມ່ນມີສາວລູກຕິດ. ໂອ້ 5-6 ໂມງໝົດແລ້ວ ເປີດ 5 ໂມງ 5 ໂມງ 3 ໂມງ ຫາກະ 3 ໂມງ. ນີ້ແຫຼະສາວດີກັບ ແນະນຳຊື່ແດ່ ໜ້າມືໄມຢູ່ສະເລັດເລີຍ. ສາວເມິກ ສາວເມິກ ໂອ້ ສາວເມິກ ອັນນີ້ແມ່ນສາວດີ ນີ້ສາວເມິກ. ຄລິບນີ້ກະພຽງຈົບເທົ່ານີ້ແຫຼະທຸກຄົນ ເພາະວ່າເພິ່ນກະຊິເມືອແລ້ວ ກະຮອດໂມງຮອດເວລາແລ້ວ ຮອດຍາມແລ້ວ ກະເຂົາເຈົ້າໄດ້ເມືອໄດ໋. ມາພົບມາພໍ້ມື້ນີ້ກະສະຫວັດດີ ດີໃຈນຳ. ເອົາ ມື້ໜ້າກະອັບເດດໃໝ່ຂອງສາວແຊບສາວສາວ FC ຫຼາຍຄົນມາຕິດຕາມຮັບຊົມ ກະຝາກກຳລັງໃຈໃຫ້ເຮັດຄລິບຕໍ່ໄປ ເຕີບໂຕຕໍ່ໄປ. ເອົາ ຕອນນີ້ເປັນທີ່ຮຽບຮ້ອຍແລ້ວ ບ່ອນສະຖານທີ່ຂອງກິນເຂົ້າ ແລ້ວກະ